ເຄ ສະບາຍດີຄຸນຜູ້ຊົມເນາະ ທຸກທ່ານເລີຍ. ມື້ນີ້ເຮົາຢູ່ໃນລາຍການ STA Channel ເນາະ. ມື້ນີ້ເຮົາກະຊິບໍ່ມີຫຍັງມາເຮັດເນາະ ເລີຍຄິດໄດ້ວ່າ ແບບເຮົາຊິໄປສ້າງປ້ອມເນາະ ໃນນະລົກຫັ້ນເນາະ ເພື່ອປ້ອງກັນໄອ້ໂຕທີ່ມັນຂ້າເຮົາຫັ້ນເນາະ. ດຽວເກັບເຄື່ອງມ້ຽນກ່ອນເນາະ ເຮົາຕ້ອງໄປຂຸດຫີນເນາະ ຫຼາຍໆເນາະ. ໂອເຄ ດຽວເຮົາເອົາໄວ້ກ່ອນເນາະ ພວກນີ້ເນາະ. ດຽວ ເອົານີ້ມາກ່ອນ. ໂອເຄ ໄປໃຫ້ອາຫານສັດລ້ຽງເຮົາກ່ອນເນາະ. ໂອເຄ ໂອເຄ ໄປເລີຍ. ມັນຍັງມືດຢູ່ເນາະ ດຽວເຮົານອນກ່ອນ. ໂອ້ຍ ນອນລະ. ດຽວມີອາຫານບໍ່? ເຮົາເລີ່ມຫິວອາຫານແລ້ວເນາະ. ດຽວ ເອົາແອັບເປິ້ນ ໂອເຄ ເອົາແອັບເປິ້ນມາ. ເດໆ ມີຫຍັງອີກ? ເອົາເດໆ ເຂົ້າຊະ. ມີຫຍັງບໍ່? ຢູ່ບໍ່ນີ້ນີ້? ໂອເຄ ມີເນື້ອງົວ ແລ້ວກະມີແຕ່ເນື້ອງົວເນາະ. ດຽວປີ້ງເນື້ອໝູກ່ອນເນາະ. ໂອເຄ ໄມ້ເດ ໂອເຄ ປີ້ງເນື້ອໝູ ນີ້ ແລ້ວກະໃສ່ນີ້ແມ່ນບໍ່? ໂອເຄ ເຊົ້າແລ້ວເນາະ. ຂ້າພະເຈົ້າກໍໄດ້ເຮັດຟາມສັດແລ້ວເນາະ ຢູ່ທາງຫຼັງບ້ານຂອງຂ້າພະເຈົ້າເນາະ ທາງນີ້ເນາະ. ນີ້ກໍມີແລ້ວເນາະ ມີຄົນວ່າ ໝູ່ຂອງຂ້າພະເຈົ້າວ່າຂ້າພະເຈົ້າໂມ້ເນາະ ວ່າຂ້ອຍໂມ້ ມີນາມວ່າທ້າວສົມເນດເນາະ ວ່າຂ້າພະເຈົ້າບໍ່ໄດ້ເຮັດເນາະ ແລ້ວລາວຢາກບອກໃຫ້ຂ້າພະເຈົ້າເຮັດເນາະ ກະເຮັດລະ. ໂອເຄ ດຽວເຮົາເຮັດເຄື່ອງປ້ອມຫີນກ່ອນເນາະ ເຄື່ອງຜະລິດຫີນເນາະ. ດຽວຄ່ອຍເຮັດກ່ອນເນາະ. ໂອເຄ ເອົາຫີນມາກ່ອນ. ດຽວເຮົາຕ້ອງມີຖັງນ້ຳ ເຮົາຕ້ອງຄາບກ່ອນເນາະ. ໂອເຄ ໂອເຄເນາະ ໄປຕັກນ້ຳກ່ອນ ແລ່ນໄປຕັກນ້ຳເນາະ. ຊີວິດເຮົາກໍເປັນຈັ່ງຊີ້ແຫຼະ. ໂອເຄ ດຽວຂ້າງົວບໍ່? ດຽວເຮົາຈຶ່ງຂ້າເນາະ. ເຮັດເຄື່ອງປ້ຳຫີນກ່ອນ. ໂອເຄ ເຮັດຈັ່ງໃດກໍຂ້າພະເຈົ້າບໍ່ຈື່ເນາະ. ດຽວຄິດກ່ອນເນາະ ແປັບໜຶ່ງເນາະ. ດຽວຫາບ່ອນເຮັດກ່ອນ. ເອົາບ່ອນນີ້ຊະ ໄວ້ໜ້ານີ້ເລີຍເນາະ. ຕາມທີ່ຂ້າພະເຈົ້າຈື່ໄດ້ກະເຮັດຈັ່ງຊີ້ຫວາ. ເຮັດຈັ່ງຊີ້ເນາະ ແລ້ວກະແບບຈັ່ງຊີ້ ແມ່ນຕົວະ? ບໍ່ຄ່ອຍຈື່ເນາະ. ດຽວ ເຮັດຈັ່ງຊີ້ ຈັ່ງຊີ້ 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 ອັດໄວ້. ດຽວ ຜິດ ວາງຜິດເນາະ ບໍ່ໄດ້ເຮັດຜິດ ວາງຜິດເນາະ. ແລ້ວກະວາງຖັງນ້ຳ ແມ່ນບໍ່? ຕໍ່ໄປກະວາງຖັງລາວາ ອັດນີ້ໄວ້ກ່ອນ. ໂອເຄ ແລ້ວກະ ຖືກບໍ່? ຜິດເນາະ ແປັບໜຶ່ງເນາະ. ໂອເຄ ເຮົາກະຊີ້ ຖືກບໍ່? ກະ ໂອ້ ຜິດອີກລະ ເຈົ້າບໍ່ເຄີຍຈື່ເນາະ. ເຮັດຈັ່ງຊີ້ກໍໄດ້. ໂອເຄເນາະ ເຮັດຈັ່ງຊີ້ແຫຼະ ຈັ່ງຊີ້ ແມ່ນຢູ່ຫວາ? ອູ້ ຜິດ ອຸດສ່າໄປເອົາມາເນາະ ແຕ່ຂ້າພະເຈົ້າເຮັດຜິດ ແຕ່ຂ້າພະເຈົ້າບໍ່ຄ່ອຍຈື່ນະ. ເຮົາລົງໄປເອົາໃໝ່ຊະ. ຂຸດເງາະກ່ອນເນາະ ເຮົາຈຶ່ງລົງໄປເອົາລາວາໃໝ່ເນາະ. ໂອເຄ ຂ້າພະເຈົ້າຈື່ໄດ້ລະ ມັນຕ້ອງເຮັດຈັ່ງຊີ້ເນາະ. ໄດ້ຈື່ໄດ້ລະ. ໂອເຄ ດຽວໆ ມັນກະເດະ ເດະ ແບບນີ້ຫວາ ບໍ່ຈື່. ໂອເຄ ໜ້າຈະແບບນີ້ເນາະ. ໂອເຄ ລົງໄປເອົາລາວາກ່ອນ. ດຽວໆ ໄປເອົາຢູ່ນະລົກກໍໄດ້ເນາະ. ຕອນນັ້ນຂ້າພະເຈົ້າໄປເອົາຢູ່ໃຕ້ດິນເນາະ ດັນຈຽນເນາະ. ໂອເຄ ລາວາຢູ່ໃສ? ຢູ່ລຸ່ມພຸ້ນບໍ? ໂອ້ ເລິກເນາະ. ດຽວຫາບ່ອນເອົາກ່ອນ. ໂອເຄ ຕາມຫາທາງເທິງເດ. ໜ້າຈະບໍ່ມີເນາະ. ໂອເຄ ຫາບ່ອນລົງກ່ອນ ມີບໍ່? ດຽວໆໆ ຂຶ້ນກ່ອນ. ດຽວໄອ້ໂຕແກັສຫັ້ນມັນຊິຍິງເຮົາເນາະ. ໂອ້ໂຫ ເກືອບ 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 ບ່ອນນີ້ນີ້ ອຸດໄວ້ກ່ອນ. ໂອເຄ ເອົາຈັ່ງໃດດີ? ເຈົ້າບໍ່ຮູ້. ເອົາແບບນີ້ໄດ້ບໍ່? ແບບນີ້ກໍໄດ້. ໂອ້ຍ ດຽວໆໆ ໂອ້ ມັນຖືກຂ້າພະເຈົ້າ. ຢ່າຕາຍ ຢ່າຟ້າວຕາຍ. ດຽວໆໆ ເອົາກ່ອນ. ດຽວໆໆ ດີເນາະ ເຮົາບໍ່ຕົກລາວາຕາຍຢູ່ບ່ອນພຸ້ນ. ອະ ຕາຍ. ເອົາ ບໍ່ເປັນຫຍັງ ຊຶມຊາບໄດ້ເນາະ. ດຽວໆໆ ປິດກ່ອນ. ສຽງລຳຄານເນາະ ສຽງລົບກວນ. ຕາຍອີກລະ. ໂອເຄ ດີເນາະ ບໍ່ຕາຍຢູ່ລາວາກໍດີລະ. ຖ້າເຮົາຕາຍໃນລາວາກະ ເຄື່ອງຊິຫາຍໄປເບິດເນາະ. ໂອເຄ ເຄື່ອງຍັງຢູ່ຄົບເນາະ ຍັງບໍ່ມີອັນໃດຫາຍໄປເນາະ. ໂອເຄ ຂ້າພະເຈົ້າຄິດວ່າຂ້າພະເຈົ້າຊິຕາຍຢູ່ລາວາເນາະ ກໍບໍ່ເປັນຫຍັງ. ເອົາ ໃສ່ຊຸດ. ໂອເຄ ໃສ່ຊຸດລະ. ດຽວຈັດເຄື່ອງກ່ອນ. ອັນນີ້ ພິກແອັກ ທະນູກ່ອນ ທະນູ ພິກແອັກ ຂວັນ ນີ້ ສວນ ແລ້ວກະອາຫານ. ໂອເຄ ແລ້ວກະລາວາ. ໂອເຄ ໄດ້ລະ. ເຄື່ອງຍັງຢູ່ຄືເກົ່າເນາະ ແຕ່ເວວນີ້ຫາຍໄປເບິດ ເຫຼືອແຕ່ສາມເລເວວເນາະ. ເຖິງແມ້ເຮົາຕາຍກໍບໍ່ເປັນຫຍັງ ເລເວວເຮົາໜ້ອຍດຽວ. ໂອເຄ ລອງເບິ່ງເທື່ອນີ້ນີ້. ໂອເຄ ວາງນີ້ ຖືກບໍ່? ຜິດ. ດຽວໆໆ ເຮັດຈັ່ງໃດ? ຈື່ບໍ່ໄດ້ນະ. ດຽວໆ ລອງຈັກທີເດີ. ຜິດອີກລະ. ໄປເອົາໃໝ່ກ່ອນ. ແຕ່ຂ້າພະເຈົ້າຈື່ບໍ່ໄດ້ນະ ມັນຕ້ອງເຮັດຈັ່ງໃດ? ມັນຕ້ອງແບບ ຈັກຊິວ່າ ມັນກໍຕ້ອງວາງຖັງລາວາເນາະ. ດຽວໄປເອົາອີກກ່ອນ. ຄາວນີ້ເອົາຫຼາຍໆໂລດເນາະ ເອົາສາມຖັງເລີຍເນາະ ເພື່ອການທົດສອບເນາະ. ນີ້ເຮັດສົດເນາະ ບໍ່ໄດ້ຕຽມມາເນາະ ບໍ່ໄດ້ຕຽມຫຍັງມາເນາະ. ຂ້າພະເຈົ້າຈື່ບໍ່ໄດ້ ໃຜຮູ້ກໍຄອມເມັນບອກເລີຍເນາະ. ໂອເຄ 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 ກໍເອົາອີກ ເອົາກ່ອນເນາະ. ໂອເຄ ໂອເຄ ກັບກ່ອນ. ຂ້າພະເຈົ້າບໍ່ມັກມາ ເຂົາເຈົ້າເອີ້ນຫຍັງ ເນເທີປານໃດເນາະ ຫຼືເຮົາມັກເອີ້ນວ່ານະລົກເນາະ ແຕ່ຂ້າພະເຈົ້າມັກເອີ້ນເນເທີເນາະ ເນເທີກະນະລົກ ອີ່ຫຍັງຫັ້ນແຫຼະເນາະ. ໂອເຄ ດຽວເຈົ້າລອງເທື່ອນີ້ເບິ່ງ. ເປັນວິທີ ອີກວິທີຂອງຂ້າພະເຈົ້າເນາະ. ໂອເຄ ລອງເບິ່ງເທົ່ານີ້ຊິ ດຽວ ຂ້າພະເຈົ້າວ່າເຮັດຈັ່ງຊີ້ດີ. ໂອເຄ ແລ້ວກະຊີ້ເນາະ ຈັກຊິບອກ ຂ້າພະເຈົ້າວ່າ ໂອເຄ ດຽວ ແປັບໜຶ່ງເດີ ເອົານີ້ ວາງຄືນ ມັນເປັນຫຍັງ? ເອົາມາອີກດູ ລອງແບບນີ້ ແບບນີ້ ແລ້ວກະກົດນີ້ອີກ. ໂອເຄ ຕໍ່ໄປເຮົາກະໄປເອົາຫີນອີກກ່ອນເນາະ ໄປເອົາຫີນອີກ. ແລ້ວກະເອົາມາເນາະ ເຮົາຊິເຮັດເຄື່ອງຜະລິດຫີນເນາະ. ໄດ້ແລ້ວບາດນີ້. ໂອເຄ ອັນນີ້ກະບໍ່ຄ່ອຍຈື່ ດຽວເຮົາລອງວາງເບິ່ງດູ ຊິເປັນແນວໃດເນາະ. ເອົານີ້ມາ ເອົາບລັອກອຸດໄວ້ເນາະ. ໂອເຄ ລອງເບິ່ງ ເຮັດຈັ່ງຊີ້ໄດ້ບໍ່? ໂອເຄ ຈັ່ງຊີ້ກະໄດ້ເນາະ. ຕໍ່ໄປກະ ດຽວເອົາຫີນມາອີກກ່ອນ. ໂອເຄ ເຮັດຈັ່ງຊີ້ ຫີນ ເຮັດຈັ່ງຊີ້ເນາະ. ໂອເຄ ໃກ້ຊິແລ້ວລະ ກະເອົານີ້ມາເນາະ. ດຽວເຮົາຕ້ອງວາງລາວາໃສ່ບ່ອນນີ້ເນາະ. ລອງວິທີນີ້ເບິ່ງດູ ມັນຊິຖືກບໍ່ເນາະ. ໂອເຄ ວິທີນີ້ເດີ ອັນນີ້ວິທີໜຶ່ງລະ. ລືມ ຂ້າພະເຈົ້າເກືອບລືມເນາະ. ຈັ່ງຊີ້ ດຽວຂ້າພະເຈົ້າຕ້ອງອອກເນາະ. ດຽວ ຖືກບໍ່? ດຽວຂ້າພະເຈົ້າເຮັດຖືກຫຼືເຮັດຜິດ? ໂອ້ ດຽວໄປຕັກນ້ຳອີກກ່ອນ. ດຽວລົງມາ. ໂອເຄ ໂອເຄ ຈັ່ງຊີ້ກະໄດ້. ດຽວອີກເທື່ອໜຶ່ງເນາະ. ໂອເຄ ດຽວວາງອັນນີ້ ວາງນ້ຳແລ້ວກະວາງນ້ຳອີກ. ດຽວ ເກືອບ ຖືກລາວາ. ແລ້ວກະເອົານ້ຳມາ ໄປຕັກນ້ຳອີກ. ເຮັດຖືກຜິດໆຢູ່ເນາະ. ຂ້າພະເຈົ້າຢາກໄດ້ເບີ 3 ເນາະ. ອຸດໄວ້ກ່ອນ ອຸດໄວ້ກ່ອນ. ໂອເຄ ແລ້ວເຮົາກະວາງອັນນີ້ ແລ້ວກະຂຸດນີ້. ດຽວ ແປັບໜຶ່ງ ຂຸດນີ້. ໂອເຄ ກະລອງເບິ່ງ ຊິໄດ້ບໍ່? ໜ້າຈະບໍ່ໄດ້ເນາະ. ເອົ້າ ກະບໍ່ເປັນຫຍັງ ເຮົາໄດ້ຈັ່ງຊີ້ກະໄດ້ເນາະ. ໂອເຄ ເຮົາເຮັດຈັ່ງຊີ້ກະພໍເນາະ ເຖິງແມ້ຈະບໍ່ໄດ້ເບິດເນາະ. ໄປຫາລາວາກ່ອນ. ບໍ່ແມ່ນ ບໍ່ແມ່ນໄປຫາລາວາແມ ໄປເອົາກະຈົກເນາະ ຫຼືແກ້ວຫັ້ນແຫຼະ. ໂອເຄ ດຽວມີບໍ່ນີ້? ດຽວນອນກ່ອນເນາະ. ໂອເຄ ແລ້ວກະກະຈົກມີບໍ່? ບໍ່ມີບລັອກຊາຍເລີຍຫວາ. ໂອເຄ ໄປຂຸດເອົາກະໄດ້. ຢູ່ນີ້ກະມີເນາະ. ຕ້ອງໃຊ້ເທົ່າໃດ? ປະມານຫົກເນາະ ຕ້ອງໃຊ້ຫົກ. ໜຶ່ງ ສອງ ສີ່ ຫ້າ ຫົກ ພໍດີ ເກີນມາໜຶ່ງເນາະ ກໍບໍ່ເປັນຫຍັງ. ໂອເຄ ເຮົາກໍກັບຄືນ ດຽວ ໂອເຄ ເພາະວ່າເຮົາໃກ້ຊິແລ້ວລະ. ໂອເຄ ແລ້ວກໍເອົາໄປເຜົາ. ໂອເຄ ເຜົາເລີຍເນາະ. ດຽວເຮົາຖ້າກ່ອນເນາະ ບຶດໜຶ່ງເນາະ ກິນອາຫານກ່ອນ. ສ້າງເຄື່ອງຜະລິດຫີນ ແລ້ວກໍຈົບ EP ເລີຍເນາະ ກໍບໍ່ມີຫຍັງຫຼາຍເນາະ EP ນີ້ກໍທຳມະດາ ທຳມະດາ EP ທຳມະດາຂະໜາດເລີຍເນາະ. ສັ້ນພ້ອມເນາະ ແຕ່ບໍ່ສັ້ນເທົ່າແບບ EP ທີ່ເຮົາຫຼິ້ນເນາະ ຕອນນັ້ນເນາະ ມັນສັ້ນພຸ້ນເນາະ. ວັນນີ້ເຮົາຈັດຍາວໆເນາະ ຍາວຢູ່ໜ້ອຍໜຶ່ງ. ໂອເຄ ຂໍຈັກສອງນະ ດຽວເຮົາຖ້າເນາະ ລໍບຶດໜຶ່ງເນາະ ອີກບຶດໜຶ່ງ. ໂອເຄ ເທື່ອໜຶ່ງເຮົາກໍໄດ້ແລ້ວເນາະ. ໂອເຄ ໄດ້ແລ້ວ ໄປ. ສ້າງແລ້ວ ເຮົາຍັງບໍ່ທັນຈົບ EP ໄວເດ້ ຕ້ອງເຮັດຮອບເປີພ້ອມ. ໂອເຄ ເຮົາເຮັດຈັ່ງຊີ້ ໄດ້ຢູ່ຫວາ? ຈັ່ງຊີ້ ແລ້ວກະແບບນີ້. ໂອເຄ ແບບນີ້ ແບບນີ້ ນີ້ ນີ້ ໂອເຄ ໜ້າຈະໄດ້ລະ. ແລ້ວກະສຸດທ້າຍເນາະ ເຮົາກະຂຸດອັນນີ້ເນາະ ຂຸດໃຕ້ດິນເນາະ ບ່ອນນີ້ ປະມານສອງ ໜ້າຈະສອງເນາະ. ດຽວ ເຮົາໜ້າຈະອຸດກ່ອນ ແປັບໜຶ່ງເນາະ. ອຸດບ່ອນນີ້ກ່ອນ. ໂອເຄ ດຽວ ໜ້າຈະເບິດແລ້ວຕິ. ດຽວໄດ້ ໂອເຄ ແລ້ວກະໃສ່ຮອບເປີ. ດຽວໄປຄາບມາກ່ອນເນາະ. ມີໄມ້ບໍ່ນີ້? ເຫຼັກເຮົາມີ ແຕ່ໄມ້ເຮົາເດ? ດຽວເບິ່ງໄມ້ໃນໂຕະເຮົາມີບໍ່? ບໍ່ເຫັນມີ. ຢູ່ນີ້ມີຢູ່ໜ້ອຍໜຶ່ງເນາະ. ນີ້ກໍມີ. ເອົາເຫຼັກມາ. ໂອເຄ ຄາບເລີຍ. ໄມ້ບໍ່ພໍ ດຽວເອົາໄປຕັດເອົາກໍໄດ້ ບໍ່ເປັນຫຍັງດອກ. ຕັດເອົາເນາະ. ໂອເຄ ໂອເຄ ເຮົາໃກ້ຊິແລ້ວລະ. ກັບຮອບເປີ ກະຄາບອີກ. ໂອເຄ ແລ້ວກະຄາບຫຍັງດີ? ຄາບກ່ອງຄາບເນາະ ເອົາໄປໄວ້ພຸ້ນເນາະ. ແປັບດຽວເຮົາກໍແລ້ວລະ. ໂອເຄ ຂັ້ນຕອນແລກເຮົາກໍວາງຫຍັງໃສ່ກ່ອນດີ? ວາງນີ້ ແລ້ວກໍກ່ອງເນາະ ກ່ອງເສດເນາະ ແລ້ວກໍຂຸດບ່ອນນີ້ ເອົາບ່ອນນີ້. ໂອເຄ ແລ້ວກໍຂຸດນີ້ພ້ອມ ຂຸດລົງໄປອີກ. ໂອເຄ ເຮົາເຫັນກ່ອງລະ ເຮົາເຮັດຈັ່ງໃດດີ? ວາງຮອບເປີ ກົດຊິບເນາະ. ໂອເຄ ໄດ້ບໍ່? ດຽວເຮົາຕ້ອງຄາບມາອີກກ່ອນ ແປັບໜຶ່ງດູ ຕ້ອງໃຊ້ອີກເນາະ. ດຽວ ເຮົາໄປຄາບມາອີກກໍໄດ້. ດຽວໄປເອົາເຫຼັກກ່ອນ. ໂອເຄ ທຳມະດາມັນເປັນເລື່ອງທີ່ງ່າຍໆເນາະ ແຕ່ເຮົາບໍ່ໄດ້ຕຽມຫຍັງມາ ມັນເລີຍບໍ່ງ່າຍ. ເຫຼັກເດ ເອົາເຫຼັກເບິດລະ ເບິດໄວລະ. ອ້າວ ເອີເດ ເຫັນລະ. ໂອເຄ ຄາບເນາະ. ໂອເຄ ໃກ້ຊິແລ້ວແລ້ວເນາະ ທ່ານຜູ້ຊົມ. ໂອເຄ ແລ້ວກໍຂຶ້ນໄປ ແລ້ວກໍວາງຮອບເປີໜ້ອຍໜຶ່ງ ແລ້ວກໍຈົບເນາະ. ໂອເຄ ໄປກ່ອນ ຊິແມ່ນບໍ່? ໂອເຄ ຖືກຢູ່. ກໍວາງຮອບເປີເນາະ. ໂອເຄ ກໍວາງຊີ້ໆ ຈົບ. ບາດນີ້ ດຽວເຮົາລອງທົດສອບເບິ່ງກ່ອນ ມັນໄດ້ບໍ່? ອ້າວ ລືມອັນນີ້ເນາະ ລືມອີກລະ. ດຽວ ປິດໄວ້ກ່ອນແປັບໜຶ່ງ ປິດບ່ອນນີ້ ບ່ອນນີ້ເນາະ. ໂອເຄ ເຮົາລືມຕະຫຼອດເລີຍ ແຕ່ຍັງດີເນາະ ເຮົາມີຖັງລາວາເຜື່ອໄວ້. ສົງໄສເຮົາຟ້າວໂພດເນາະ ແລ້ວກໍລືມ. ໂອເຄ ວາງຖັງລາວາ ຊິ ວາງ ໜຶ່ງເນາະ ແປັບໜຶ່ງເນາະ ຄຸນຜູ້ຊົມ. ນີ້ ວາງນີ້ ກະຂຸດອັນນີ້ ດຽວແປັບໜຶ່ງເນາະ. ຂຸດບ່ອນພຸ້ນ ກະເບິດເນາະ. ດຽວເຮົາລອງເບິ່ງ. ໂອເຄ ກະເປັນແນວຈັ່ງຊີ້ເນາະ. ມັນກະເປັນແນວຈັ່ງຊີ້ເນາະ. ຫີນກະມັນຊິມາຢູ່ພີ້ເນາະ. ເວລາເຮົາຂຸດແລ້ວ ຫີນມັນກະຊິມາຢູ່ພີ້ ກະເປັນອັນເສັດສິ້ນເນາະ. ຫຼືວ່າຂຸດຈັ່ງຊີ້ກໍໄດ້ເນາະ. ໂອເຄ ກະແລ້ວແລ້ວເນາະ. ດຽວເຮົາຂຸດກ່ອນເດີ. ໂອເຄ ເຮົາປ້ຳຫີນເນາະ. ໂອເຄ ກໍມີເທົ່ານີ້ເລີຍເນາະ. ເອົາ ສຳລັບໃຜທີ່ຊອບຄລິບນີ້ກໍຢ່າລືມກົດໄລ ກົດແຊ ກົດ Subscribe Channel ເຮົາເນາະ. ສຳລັບມື້ນີ້ກໍຂໍຕົວລາໄປກ່ອນເນາະ. Everything changes.